ທຸກຄົນເຄີຍມີອາການນີ້ບໍ່? ເວລາທີ່ເຮົາເທຣດເສຍ ຫຼື ເທຣດພາດໄປຫຼາຍໄມ້ ມີອາການທີ່ວ່າຢາກຈະເອົາຄືນຕະຫຼາດ ນະຕອນນັ້ນ ຢາກຈະເອົາຄືນຕະຫຼາດທັນທີເລີຍ. ເຂົາເອີ້ນອາການນີ້ວ່າ revenge trading. ອາການນີ້ເນາະ ມັນເກີດຈາກສະພາວະອາລົມຂອງເຮົາ ຫຼື ເກີດການຫົວຮ້ອນ ເວລາທີ່ເຮົາຂາດທຶນ ຫຼື ພາດຫຼາຍໄມ້ເກີນໄປ ແລ້ວເຮັດໃຫ້ເຮົາຕັດສິນໃຈອອກອໍເດີໃໝ່ທັນທີ ໂດຍຂາດການວິເຄາະແນວໂນ້ມ ຫຼື ຮູບແບບຂອງຕະຫຼາດຢ່າງຖີ່ຖ້ວນ. ເຊິ່ງການ revenge trading ຫຼືວ່າການທີ່ເຮົາຕ້ອງການຈະເອົາຄືນຕະຫຼາດໃນຂະນະນັ້ນ ມັນບໍ່ແມ່ນການເທຣດ ການທຳກຳໄລຕາມລະບົບ ແຕ່ມັນເປັນການທີ່ເຮົາຕ້ອງການທີ່ຈະເອົາທຶນຄືນໃນຂະນະນັ້ນ ຫຼື ເອົາເງິນທີ່ເຮົາເສຍໄປຄືນມາໃຫ້ໄດ້ໃນຂະນະນັ້ນ ເພື່ອລົບຄວາມຮູ້ສຶກຜິດ ຫຼື ຄວາມຢາກຮ້າຍເວລາທີ່ເຮົາເສຍເງິນໄປ. ແຕ່ຜົນທີ່ຕາມມາຍິ່ງໂຫດຮ້າຍໄປກວ່າເກົ່າ. ເຊິ່ງເນາະ ການທີ່ເຮົາ revenge trading ເນຍ ສິ່ງທີ່ຈະມີຜົນຕາມມານັ້ນກໍຄື ເຮົາຈະເທຣດດ້ວຍອາລົມຢູ່ເໜືອເຫດຜົນ, ໃຊ້ຄວາມຮູ້ສຶກນຳໜ້າຫຼາຍກວ່າໃຊ້ເທັກນິກ ຫຼື ກົນລະຍຸດທີ່ເຮົາເຄີຍເທຣດທີ່ຜ່ານມາ ແລ້ວຈະເພີ່ມຄວາມສ່ຽງ ຫຼື over trading ເນຍ ໃຫ້ກັບເຮົານີ້ຫຼາຍຂຶ້ນ ເພື່ອຫວັງວ່າເຮົາຈະອອກຈຳນວນເງິນຫຼາຍໆ ເພື່ອໃຫ້ຕີຕື້ນ ຫຼື ໄດ້ເງິນຈຳນວນທີ່ເຮົານັ້ນເສຍໄປໃນກ່ອນໜ້ານີ້ກັບຄືນມາ. ເຊິ່ງປັດໄຈເຫຼົ່ານີ້ເນາະ ຈະນຳໄປສູ່ການຂາດວິໄນໃນການເທຣດ, ບໍ່ເຮັດຕາມແຜນທີ່ເຮົາວາງໄວ້ກ່ອນທີ່ເຮົາຈະເຂົ້າເທຣດ. ເຊິ່ງການ revenge trading ເນາະ ເປັນກັບດັກທີ່ເຮັດໃຫ້ນັກເທຣດຫຼາຍໆຄົນພອດແຕກ. ເພາະເມື່ອເຮົາຕົກຢູ່ໃນສະພາວະອາລົມແບບນີ້ເນາະ ການຕັດສິນໃຈການອອກອໍເດີຂອງເຮົານີ້ນະ ເຮົາຈະຕັດສິນໃຈດ້ວຍອາລົມຢູ່ເໜືອເຫດຜົນ, ເຮັດໃຫ້ເຮົາເບິ່ງຂ້າມສັນຍານເຕືອນໄພຢູ່ໃນຕະຫຼາດ ແລະ ມັກຈະຂາດທຶນໜັກ ຈົນເຮັດໃຫ້ເຮົານັ້ນສູນເສຍຄວາມໝັ້ນໃຈ. ຍິ່ງຮ້າຍແຮງໄປກວ່ານັ້ນ ຈົນເຮັດໃຫ້ເງິນທຶນຂອງເຮົານັ້ນເສຍໝົດຈົນເຫຼືອສູນ ຫຼື ເອີ້ນງ່າຍໆວ່າພອດແຕກ. ສ່ວນການຮັບມື ແລະ ປ້ອງກັນເມື່ອເກີດອາການເຫຼົ່ານີ້ຂຶ້ນມາ ໃຫ້ທຸກຄົນລອງປະຕິບັດຕາມນີ້ລອງເບິ່ງ, ຕຸ້ຍເຊື່ອວ່າສາມາດຊ່ວຍທຸກຄົນບໍ່ຫຼາຍກໍໜ້ອຍ. ດຽວມາເບິ່ງນຳກັນ. ໜຶ່ງເລີຍ, ເຮົາຕ້ອງມີການ stop loss ທາງອາລົມ. ຍົກຕົວຢ່າງເນາະ, ເວລາທີ່ເຮົາຂາດທຶນ ຫຼື ເວລາທີ່ເຮົາພາດຕາມກຳນົດທີ່ເຮົາວາງໄວ້ ຢ່າງເຊັ່ນວ່າ ພາດສາມເຖິງສີ່ອໍເດີ, ເຮົາຄວນທີ່ຈະຢຸດ ຫຼື ຄວນທີ່ຈະອອກຈາກກຣາຟ ປິດຈໍ ໄປຫາກິດຈະກຳໂຕອື່ນເຮັດ ເພື່ອໃຫ້ເຮົາເນຍຜ່ອນຄາຍຄວາມຄຽດຂອງເຮົານີ້ລົງ. ສອງ, ຍອມຮັບຄວາມເປັນຈິງ. ແນ່ນອນ ໃນການເທຣດນີ້ມີທັງຊ່ວງທີ່ໄດ້ກຳໄລ ແລະ ມີທັງຊ່ວງທີ່ຂາດທຶນ ແລະ ການຂາດທຶນນັ້ນກໍຖືວ່າເປັນສ່ວນໜຶ່ງຂອງເກມ. ຢ່າພະຍາຍາມທີ່ຈະເອົາຄືນທັນທີ ເພາະຈະເຮັດໃຫ້ສະຖານະການນັ້ນຍິ່ງຮ້າຍແຮງໄປກວ່າເກົ່າ. ສາມ, ທົບທວນແຜນ. ຖ້າຫາກວ່າເຮົາຂາດທຶນ, ເຮົາຕ້ອງມາວິເຄາະເບິ່ງວ່າສາເຫດໃດທີ່ເຮັດໃຫ້ເຮົານັ້ນຂາດທຶນ, ມັນເປັນຍ້ອນຫຍັງ? ເປັນຍ້ອນເທັກນິກ ຫຼືວ່າກົນລະຍຸດຂອງເຮົາ ຫຼືວ່າເຮົາຂາດວິໄນໃນການເທຣດ. ຢ່າພະຍາຍາມທີ່ຈະແກ້ແຄ້ນຕະຫຼາດ, ແຕ່ໃຫ້ແກ້ໄຂທີ່ໂຕເຮົາເອງ. ສີ່, ລໍຈັງຫວະທີ່ເໝາະສົມ. ກັບເຂົ້າມາເທຣດໃໝ່ກໍຕໍ່ເມື່ອເຮົາພ້ອມ ແລະ ສະພາວະຈິດໃຈຂອງເຮົານິ່ງສະຫງົບ ແລະ ທຸກຄັ້ງທີ່ເທຣດຕ້ອງປະຕິບັດຕາມແຜນຕາມລະບົບທີ່ເຮົາມີ. ການຮັກສາວິໄນໃນຊ່ວງທີ່ຍາກລຳບາກທີ່ສຸດ ຄືສິ່ງທີ່ຈະແຍກລະຫວ່າງນັກເທຣດມືອາຊີບ ແລະ ນັກເທຣດທົ່ວໄປ.